າຍດີເນາະ, ມື້ນີ້ແອດມິນຈະມາສອນເຖິງວິທີການເອົາພາບຖ່າຍດາວທຽມຈາກໂປຣແກຣມ Google Earth ເນາະ ເພື່ອເອົາໄປນຳໃຊ້ຢູ່ໃນໂປຣແກຣມ ArcMap ຫຼືວ່າ ArcGIS ນີ້ເນາະ. ວິທີການເປັນຈັ່ງໃດເນາະ ໃຫ້ເຮົາຕິດຕາມເບິ່ງນຳກັນເນາະ. ກ່ອນອື່ນກໍໃຫ້ເຮົາເປີດໂປຣແກຣມ Google Earth ຂຶ້ນມາກ່ອນເລີຍເນາະ. ເນາະ ຕົວຢ່າງວ່າແອດມິນເປີດມາແລ້ວເນາະ. ຫຼັງຈາກນັ້ນແມ່ນໃຫ້ເຮົາມາກເອົາຈຸດແຕ່ລະຈຸດ ແລ້ວກໍຈົດເອົາຄ່າພິກັດເນາະ ແຕ່ລະຈຸດ. ຄືຕົວຢ່າງແອດມິນຈະມາກໄວ້ສີ່ຈຸດເນາະ ໜຶ່ງ ສອງ ສາມ ສີ່ເນາະ. ວິທີມາກເນາະ ເອົາເຂົ້າຕົວນີ້ ແລ້ວເຮົາກໍເລື່ອນໄປໃສ່ເລີຍ ເຮົາຢາກໃສ່ຈຸດໃດເນາະ. ຄືຕົວຢ່າງຈຸດທີໜຶ່ງ ຫຍັງກໍແລ້ວແຕ່ເນາະ. ຄືຕົວຢ່າງແອດມິນ ຕົວນີ້ແອດມິນມາກໄວ້ແລ້ວເນາະ. ບັດນີ້ແອດມິນຊິເອົາຄ່າພິກັດເນາະ ຈາກແຕ່ລະຈຸດນີ້ເນາະ ໜຶ່ງ ສອງ ສາມ ໄວ້ເນາະ. ຕົວຢ່າງວ່າ ເຮົາກໍເປີດຕົວນີ້ມາເນາະ ເອົາຄ່າພິກັດຈຸດທີໜຶ່ງ ຕິດ ນີ້ ເຮົາຈະເຫັນຄ່າພິກັດມັນ. ບັດນີ້ເຮົາກໍເອົາມາລົງຢູ່ໃນ Excel ໄວ້ເລີຍເນາະ ເພື່ອຈະໄປເຂົ້າໃນ GIS PNE ເນາະ ມີສີ່ຈຸດ ໜຶ່ງ ສອງ ສາມ ສີ່ ເນາະ. ຈາກນັ້ນເຮົາກໍກົດພາດເຂົ້າໄປເລີຍເນາະ. ຄ່າ N ກໍເອົາໄປໃສ່ເລີຍເນາະ. ຈຸດທີສອງ ເຮົາກໍເອົາເໝືອນກັນເນາະ ຄລິກຂວາໃສ່ມັນ Property ຄ່າພິກັດໄປເນາະ. ໂອເຄ ຈຸດທີສາມກໍເຮັດເໝືອນກັນ ຈົນໄດ້ສີ່ຈຸດພຸ້ນແຫຼະ. ຫຼືວ່າເຮົາຊິຄລິກຂວາ Copy ກໍໄດ້ເນາະ ແຕ່ວ່າແອດມິນໃຊ້ Ctrl C Ctrl V ເນາະ. ໃຫ້ກັອບເອົາແຕ່ຕົວເລກມັນເດີເນາະ ຄ່າ N ຄ່າ E ຢູ່ທາງທ້າຍ ບໍ່ເອົາຢູ່ໝ່ອງນີ້. ໂອເຄ ຈຸດທີສີ່ເນາະ ວາງຜິດຫ້ອງ. ຖືວ່າສຳເລັດແລ້ວເນາະ ໄດ້ຄ່າພິກັດຈາກສີ່ຈຸດແລ້ວ. ຫຼັງຈາກນັ້ນໃຫ້ເຮົາເຂົ້າໄປໂປຣແກຣມ Google Earth ເນາະ ເພື່ອເຮົາຈະເຊບພາບອອກເນາະ. ເຂົ້າໄປແລ້ວຈະເຊບ ການເຊບພາບອອກແມ່ນເຮົາຕ້ອງໃຫ້ເຮົາເຫັນສີ່ຈຸດນີ້ເນາະ ເພື່ອເຮົາຈະເບິ່ງໄດ້ ແລ້ວກະປັບມຸມປັບຫຍັງໃຫ້ມັນຖືກເນາະ. ຫຼັງຈາກນັ້ນເຮົາກໍເຂົ້າໄປທີ່ File ແລ້ວກໍ Save As Image ເນາະ. ໂຕ Map Option ນີ້ແມ່ນໃຫ້ເຮົາຕິກອອກເບິດເນາະ ໂຕນີ້ຈະເປັນອັນນັ້ນມັນຊື່ໆເນາະ ເຮົາຕິກອອກເບິດ. ໂຕ Resolution ນີ້ແມ່ນໃຫ້ເຮົາເລືອກເອົາ Maximum ເລີຍເນາະ. ຫຼັງຈາກນັ້ນເຮົາກໍກົດເຊບອອກໄປເລີຍເນາະ. ເອົາໄປໄວ້ໝ່ອງໃດກໍໄດ້ເນາະ ທີ່ເຮົາສ້າງໂຟນເດີໄວ້. ຄືຕົວຢ່າງແອດມິນສ້າງໄວ້ Desktop ເນາະ ໂຟນເດີ Test ເນາະ ເຮົາໃສ່ເປັນໜຶ່ງ ເຊບອອກໄປເລີຍເນາະ. ໂອເຄ ໄດ້ແລ້ວເນາະ ເຮົາມາເບິ່ງເນາະ ວ່າຈະມີບໍ່ແຜ່ນທີໜຶ່ງນີ້ເນາະ. ສ່ວນທີ່ເຮົາເຊບອອກໄປ ມັນຈະເຫັນຢູ່ສີ່ຈຸດດ້ວຍກັນ. ຫຼັງຈາກນັ້ນແມ່ນເຮົາກໍເຊບ Excel ໄວ້ເໝືອນກັນເນາະ. ວິທີການເຊບ Excel ແມ່ນໃຫ້ເຮົາເຊບເປັນນາມສະກຸນ CSV ເນາະ ຫຼືວ່າ CSV comma ເນາະ ໂດຍເຂົ້າໄປທີ່ File ແລ້ວກໍ Save As ເນາະ ແລ້ວກໍເຂົ້າໄປເລືອກບ່ອນທີ່ເຮົາເອົາໄວ້ຫັ້ນແຫຼະເນາະ. ເຮົາຊິເອົາໄວ້ໃສ ຄືຕົວຢ່າງວ່າແອດມິນຊິເອົາໄວ້ທີ່ Desktop Folder Test ຫັ້ນເນາະ. ໃຫ້ເຮົາຢ່າລືມປ່ຽນນາມສະກຸນໃຫ້ເປັນ CSV comma ເນາະ. CSV comma ຢູ່ໃສນໍ? ຢູ່ນີ້ເນາະ CSV comma limited ເນາະ. ຕົວຢ່າງມາໃສ່ເປັນ point Google Earth ເນາະ. ລ້ວກໍເຊບ. ໂອເຄ ຖືວ່າໄດ້ແລ້ວເນາະ. ຫຼັງຈາກນັ້ນໃຫ້ເຮົາກົດອອກເລີຍ. ຫຼັງຈາກນັ້ນແມ່ນໃຫ້ເຮົາເອົາໃບທີສອງຕໍ່ໆໄປໃນວິດີໂອຕໍ່ໄປເນາະ. ແອດມິນຈະເຮັດວິດີໂອຕໍ່ໆໄປ. ມາຮອດນີ້ກະເບິດພຽງເທົ່ານີ້ເນາະ ສຳລັບວິດີໂອການເອົາພາບຖ່າຍດາວທຽມຈາກ Google Earth ເນາະ ເພື່ອຈະເອົາໄປຄຶງຢູ່ໃນໂປຣແກຣມ GIS ເນາະ. ຂໍຂອບໃຈ.